ຂະໜາດດິນບລັອກ ອັນກໍ່ຝາເສົາ ຕອນເຮົາຊື້ຫັ້ນ ກ້ອນ 8000 ດຽວນີ້ຂຶ້ນເປັນກ້ອນ 10000 ແລ້ວເດ້. ປ້າ ແມງແຄງ ລະນ້ອຍໄປເປີດຕູ້ເຢັນຫາກະເຫັນ ພໍ່ເພິ່ນໄປຫາມາມື້ຄືນນີ້ ພໍດີເລີຍຊິມາເຮັດແຈ່ວ ຂົ້ວລະແຈ່ວກິນແລງ ແລ້ວກະເຮັດໜຶ້ງໄຂ່ພ້ອມ. ທັກທາຍສະບາຍດີຍາມແລງເດີ FC ຕອນແລງມື້ນີ້ຝົນບ້ານລະນ້ອຍກະຕົກແລ້ວ ເປັນມື້ທີ່ເຮົານີ້ຄອງຄອຍມາທັງເບິດຫົກມື້ເລີຍ ຕັ້ງແຕ່ດຳນາແລ້ວ. ອີ່ຕົນນາເຂົ້າຂະໜາດ ຍັງເວົ້າກັບພໍ່ຢູ່ວ່າຊິພາກັນໄປດູດນ້ຳໃສ່ນາ ເພາະວ່າຕັ້ງແຕ່ດຳນາແລ້ວເນາະ ມື້ສຸດທ້າຍວັນທິດທິດແລ້ວນີ້ກະຄືລວມກະໄດ້ຫົກມື້ແລ້ວ ຄົບຮອບມື້ນີ້ຫົກມື້ແລ້ວ ຝົນຍັງບໍ່ຕົກ. ມື້ເຊົ້ານີ້ກະວ່າຊິພາກັນໄປແຫຼະ ພໍດີປະມານຊ່ວງສວຍໆ ບ່າຍໆ ໜ້ອຍໜຶ່ງ ເພິ່ນກະເລີ່ມລິນມາ. ມັນຈະຕົກບໍ່ແຮງປານໃດ ແຕ່ກະດີໃຈແລ້ວທີ່ເພິ່ນມາ ເພາະວ່າຕົກລິນແຕ່ວ່າດົນ ໄລຍະເວລາທີ່ຕົກມານີ້ກະປະມານ 3-4 ຊົ່ວໂມງໄດ້ແລ້ວ ຕອນນີ້ກະ 5 ໂມງປາຍແລ້ວ ຖືວ່າໂອເຄຢູ່. ຄັນຝົນຕົກແຮງໜ້ອຍໜຶ່ງ ມື້ແລງນີ້ກະນ້ຳໜ້າຈະລ່ວງຫ້ວຍແລ້ວ ມື້ອື່ນລະເນາະ ກະຊິໄດ້ຍໍກະດຸ້ງແຫຼະ. ຂໍໃຫ້ເພິ່ນແຮງ ເພາະວ່າຕອນນີ້ກະຮູ້ສຶກວ່າເລີ່ມມາແບບແຮງໆ ຂຶ້ນມາແລ້ວ. ໄດ້ຍິນສຽງຝົນບໍ່ FC? ບັນຍາກາດດີໆ ແນວນີ້ ພໍ່ເພິ່ນກະກໍ່ໜ້າບ້ານຢູ່ FC ກໍ່ຮ້ານຢູ່ ເຫຼືອຢູ່ປະມານໜ້ອຍໜຶ່ງແຫຼະ ລະນ້ອຍວ່າຊິຈ້າງຊ່າງໃຫ້ເພິ່ນລວມກັບໂບກເລີຍ ເພິ່ນຈະໄລ່ລາຄາດຽວກັນເນາະ. ແລ້ວວັນນີ້ພໍ່ເພິ່ນເສຍດາຍເງິນ ແນວໃດເຮັດໄດ້ກະເຮັດໄປ ພໍດີເພິ່ນວ່າງ ມື້ນີ້ເສົາອາທິດກະພໍຊ້ຳກະໜ້າຈະແລ້ວ ມື້ອື່ນກະໜ້າຈະຊ້ຳ. ມື້ນີ້ວັນເສົາເດ້ ເພິ່ນກໍ່ຢູ່ຕອນນີ້ ກໍ່ຊ້ຳອີກຝາດຽວໜຶ່ງກະແລ້ວແລ້ວລະ. ພໍດີຊ່າງເພິ່ນນັດລະນ້ອຍມາແລ້ວວ່າເພິ່ນຊິມາມື້ວັນຈັນ ກະຄືເພິ່ນພ້ອມບໍ່ ເພິ່ນຖາມເຂົ້າມາວ່າວັນຈັນຊິເຂົ້າມາໂບກເດີ. ກະຄືຊ່າງເພິ່ນໃຫ້ສັ່ງຊາຍມາ ແລ້ວກະສັ່ງປູນມາ ຕຽມພ້ອມສອງຢ່າງນີ້. ກະອຸປະກອນເພິ່ນຈະເອົາມານຳ ມີແຕ່ວ່າໃຫ້ເຮົາເອົາຊາຍ ແລ້ວກະປູນຕຽມໄວ້. ດຽວນີ້ພໍ່ເພິ່ນກຳລັງກໍ່ ດຽວລະນ້ອຍພາໄປເບິ່ງ ໃກ້ແລ້ວ ມື້ອື່ນເພິ່ນກະໜ້າຈະແລ້ວແຫຼະບ່ອນນີ້. ເບິ່ງຝົນ ບໍ່ແຮງປານໃດ ແບບລິນໆ ລິນເລື້ອຍໆ. ໃຫ້ແລ່ນກ່ອນຈັກບາດ. ອາກາດເຢັນດີ. ນີ້ ຝານີ້ພໍ່ເພິ່ນກໍ່ຊ້ຳຮຽບຮ້ອຍແລ້ວ. ຕໍ່ມື້ເຊົ້ານີ້ໜ້ອຍໜຶ່ງກະພໍດີແລ້ວ. ສຳເລັດໄປແລ້ວຈ້າ. ຍັງເຫຼືອຝາສຸດທ້າຍເລີຍ. ຝານີ້ແລ້ວກະພໍດີວັນຈັນໂບກ ກະປະມານສອງສາມມື້ກະໜ້າຈະແລ້ວ. ພາຍໃນທິດໜ້າລະນ້ອຍຊິໃຫ້ໄດ້ເອົາປະຕູມ້ວນມາໃສ່ເລີຍ ເພາະວ່າວັນຈັນ ວັນຄານ ວັນພຸດນີ້ໜ້າຈະໂບກແລ້ວ. ຄັນເພິ່ນເອົາຄົນມາຫຼາຍກະໜ້າຈະແລ້ວພາຍໃນວັນຄານ. ນີ້ ບໍ່ແນ່ໃຈວ່າຊິໄດ້ຍິນສຽງລະນ້ອຍຊັດບໍ່ ເພາະວ່າຝົນມານີ້ແລ້ວ ເພິ່ນຕົກໃສ່ກະເບື້ອງຫຼັງຄາ ຮູ້ສຶກວ່າແຮງ. ເສຍດາຍລັອກນີ້ເນາະ. ມາເລືອກເອົາດິນຈີ່ໄປໃຫ້ພໍ່. ຂົນດິນຈີ່ ປ້າ ດິນຈີ່ນີ້ກໍຖືວ່າເຫຼືອຫຼາຍເດ້ນີ້ ຍັງຢູ່ນຳອັນ ເພິ່ນກໍຍັງ 1,100 1,200 1,200 ຍັງບໍ່ໄດ້ເອົາ ເພາະວ່າເຮົາຈ່າຍເງິນລະ. ໂຕນີ້ກໍຍັງເຫຼືອກອງບັກໃຫຍ່. ຄິດໄລ່ຜິດພາດໄປແລ້ວ. ໂຕນີ້ເພ ມັນເປັນຈັ່ງຊີ້ໄດ້. ຟັງສຽງ. ກິມຈິບໍ່ສຸກແມ່ນບໍ່? ກ່ອນຊິເອົາມາກໍ່ກໍຕ້ອງໄດ້ມາເຄາະລອງເບິ່ງ ເພາະວ່າຖ້າມັນດັງເປັນອັນກົກໆ ລະບໍ່ໄດ້. ປະມານນີ້ ສຽງຈະຕ່າງກັນເນາະ. ເປັນດິນຈີ່ບໍ່ສຸກ ແລ້ວກະມັນມີຄວາມເສຍຫາຍຫຼາຍເດ້ FC ສຽງນີ້ ຖ້າເປັນສຽງນີ້ຫັ້ນ ແມ່ນອັນນັ້ນ ດິນຈີ່ອັນໃຊ້ບໍ່ໄດ້ລະ ຈັ່ງຊີ້ໄດ້ລະ. ສຽງມັນກໍບໍ່ໄດ້ຕ່າງກັນຫຼາຍກໍ ສາມແຖວ ສີ່ແຖວ. ມື້ອື່ນນີ້ອາດຈະບໍ່ແລ້ວດອກ ມື້ອື່ນນີ້ໄດ້ຕໍ່ວັນຈັນ ວັນຈັນຕອນແລງ. ຕຽມອັນໂຊລາເຊວມາຮຽບຮ້ອຍ ເພາະຊິກໍ່ຮອດອັນຄ່ຳ. ຕຽມດອກໄຟມາຮຽບຮ້ອຍ. ອ້າ ແຕກຫຼາຍເລີຍນະ. ດິນຈີ່ນີ້ໜ້າຈະລາຄາຂຶ້ນລະ ຜ່ານມາຫຼາຍເດືອນເຕີບລະ. ພວກເຮົາຊື້ປະໄວ້ຕອນນັ້ນແມ່ນກ້ອນໜຶ່ງ 1,200 1,200 ກີບ. ດຽວນີ້ກໍໜ້າຈະຂຶ້ນເປັນ 1,500 ລະຕິ. ໃຜຈະຊື້ປະໄວ້ເນາະ. ຂະໜາດດິນບລັອກ ອັນກໍ່ຝາຊາວ ຕອນເຮົາຊື້ຫັ້ນ ກ້ອນ 8,000 ດຽວນີ້ຂຶ້ນເປັນກ້ອນ 10,000 ແລ້ວເດ້. ເພາະອັນໂບກນີ້ ອັນໃສ່ປູນ ປູນສີຂຽວອະ ຄິດວ່າເອົາປູນແດງ. ມີແຕ່ເທເນາະ ປູນສີແດງ. ຮູ້ສຶກວ່າພື້ນນີ້ເຫັນແຕ່ຮອຍຕີນນາງຜິງກັບນາງຝ້າຍ ມີແຕ່ພື້ນຮອຍຕີນໂຕໝາມາຢຽບເບິ່ງດູນີ້. ບາດນັ້ນຄືຊິໄດ້ລ້າງດີໆເດ້ ບາດນັ້ນນະ ເປື້ອນແຮງ. ເບິ່ງ ສັກຍັນໄວ້ລະ ນາງຜິງກັບນາງຝ້າຍເຮັດ ແນມໄປເຫັນແຕ່ຮອຍຕີນໂຕໝາ. ປ້າ ຫັ້ນແຫຼະ ອັນພື້ນບໍ່ທັນໄດ້ແຫ້ງກໍພາກັນມາຢຽບເບິ່ງ. ຊຸເຈົ້ານີ້ບໍ່ ຮອຍຕີນຊຸເຈົ້ານີ້ບໍ່? FC ເພິ່ນຄອມເມັນເຂົ້າມາຖາມວ່າໄດ້ສະມາຊິກມາໃໝ່ບໍ່ລະນ້ອຍນະ ຄືໝາສອງໂຕນີ້ແຫຼະ ເພາະວ່າເພິ່ນບໍ່ຄ່ອຍຄຸ້ນໜ້າຄຸ້ນຕາປານໃດ. ອັນນີ້ກໍຄືຈະເປັນສະມາຊິກນ້ອງໃໝ່ ຊິວ່າໃໝ່ກໍບໍ່ໃໝ່ດອກ ແຕ່ລະນ້ອຍບໍ່ໄດ້ຄ່ອຍຖ່າຍລົງ ເອົາມາກໍຖືວ່າດົນເຕີບລະ. ເບິ່ງແມ່ ຄັນເຮົາຫຼິ້ນນຳລະເປັນຈັ່ງຊີ້ລະ ເບິ່ງ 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 ຊິໄດ້ຈັບແມ່ແສ້ກ່ອນ. ນາງຜິງກັບນາງຝ້າຍ FC ໂຕສີດຳນີ້ແມ່ນນາງຜິງ ອັນນີ້ນາງຝ້າຍສີຂາວ ໄປປາຍກັບພິງພິງ ບໍ່ແມ່ນ ອັນຈັ່ງຊີ້ແຫຼະ ຂ້ອຍບໍ່ຢາກຫຼິ້ນນຳນະ ຫຼິ້ນນຳລະແປ້ເປັນຈັ່ງໃດ ຄືວ່າໂດດໃສ່ເອົາແທ້ເອົາວ່າ. ອັນນີ້ກໍຄືໝາເອົາມາແຕ່ນຳເອື້ອຍ ເປັນ ຄັນຊິເວົ້າກໍເປັນຫຼານຂອງຕົ້ນຕານ ໝາຊຸດເກົ່າໆຫັ້ນ ທີ່ເປັນຕົ້ນຕາວ ຕົ້ນຕານ ເຈົ້າເຕ້ຍ ຕົ້ນປິ້ວ ແລ້ວກະນາງຢອງ ນາງປິມ ອີ່ຫຍັງຫຼາຍໆໂຕຫັ້ນນະ. ກະອັນນັ້ນເບິດແລ້ວ FC ເສຍແດ່ ແລ້ວກະຕາຍຈາກໄປແດ່. ຕົ້ນຕາວກໍຄື FC ກໍໜ້າຈະເຫັນແລ້ວແຫຼະ ລະນ້ອຍເວົ້າລົງແລ້ວ ມັນຫາຍໄປແບບສາບສູນເລີຍ. ເລີຍກໍໄດ້ເອົາໝານຳເອື້ອຍແບ່ງມາ ເພາະວ່າຢູ່ໂຄງການຫັ້ນມີຫ້າໂຕ ແບ່ງມາສອງໂຕ ເພາະວ່າພໍໄດ້ມາເຫົ່າມາຫຍັງ ຢ້ານໂຈນຢ້ານຫຍັງເດ້ ພໍໄດ້ມາເຫົ່າຂະໂມຍ. ທ ຄັນມີຄົນເຂົ້າມາກໍບໍ່ໄດ້ມີສຽງເຫົ່າສຽງຫຍັງ ກໍຮູ້ສຶກສະບາຍໃຈໄປຊີ້ນະ ກໍເລີຍໄດ້ເອົານຳເອື້ອຍມາ. ຝົນຕົກລິນແລ້ວກໍຮູ້ສຶກວ່າເປັນເມື່ອຍໆຢູ່ຊີ້ ເປັນເມື່ອຍໆເຫງົາໆແນວໃດບໍ່ແຫຼະ. ມື້ແລງກະເຮັດແບບເມນູງ່າຍໆເລີຍ ເມນູໜຶ້ງໄຂ່ ຫຼານ້ອຍເຮັດໜຶ້ງໄຂ່ສູ່ພໍ່ກິນ. ບາງທີຫຼານ້ອຍກໍຊິບໍ່ກິນເຂົ້າ ແລ້ວກໍຊິນອນ. ຮູ້ສຶກວ່າມື້ນີ້ເປັນນຳຝົນຕົກບໍ່ ຫຼືວ່າເປັນນຳຫຍັງ ຢູ່ດີກໍຮູ້ສຶກວ່າເຊັງໆ ແບບເມື່ອຍໆ ບໍ່ຮູ້ວ່າຊິເຮັດຫຍັງຫັ້ນນະ. ແນວກິນກະຄິດບໍ່ອອກ ເປັນນຳແບບອັນນັ້ນມາຫຼາຍມື້ແລ້ວຕິເບາະ. ບາງທີເບິ່ງຝົນຕົກຊີ້ ມື້ອື່ນຫຼານ້ອຍຊິໄປຈອບນາ ໄປຕອນເຊົ້າ ເບິ່ງປະມານ 7 ໂມງ ຊິອອກໄປເບິ່ງນາກ່ອນວ່ານ້ຳເພິ່ນຢູ່ນາບໍ່. ແຕ່ວ່າຕົກສ່ຳນີ້ກໍໜ້າຈະບໍ່ຢູ່ດອກ ເພາະວ່າຄ່ອຍແຮງອີ່ຫຼີ. ເຫັດປວກນີ້ອີກ 2 ມື້ນີ້ໜ້າຈະເກີດແລ້ວເດ້ນີ້ ຄັນຝົນຕົກມາແນວນີ້. ຝົນຕົກລິນແລ້ວເປັນແບບເຫງົາໆນະ. ໝໍ້ນີ້ຫຼານ້ອຍຕົ້ມເຂົ້າໃຫ້ໝູ. ມີ FC ທີ່ລ້ຽງໝູບ້ານແບບນີ້ລະ ມີອາຫານໃດທີ່ແບບໃຫ້ເພິ່ນກິນແລ້ວເພິ່ນຈະຕຸ້ຍພີດີງາມຫັ້ນນະ ແນະນຳຫຼານ້ອຍໄດ້ເດີ. ກໍຄືເອົາໃຫ້ແຕ່ລະມື້ນີ້ກະສ່ວນຫຼາຍຈະ ຄັນມີຜັກກະຕົ້ມໃສ່ນຳກັນ. ຫຼັກໆເລີຍຫຼານ້ອຍຕົ້ມເຂົ້າ ແລ້ວກະເອົາຮາມປົນໃສ່ນຳກັນ. ແມ່ເພິ່ນບອກວ່າຄັນມີບອນ ເອົາບອນມາຕົ້ມ ໝູຈະຕຸ້ຍ. ສ່ວນຫຼາຍເຮົາກໍເອົາແຕ່ເຂົ້າຮາມນີ້ແຫຼະໃຫ້ເພິ່ນຕົ້ມເຂົ້າ. ບາງທີຄັນບໍ່ມີຕົ້ມເຂົ້າກໍເອົາຮາມລ້າປົນໃສ່ຫົວອາຫານໜ້ອຍໜຶ່ງ. ຫຼານ້ອຍຈະບໍ່ເນັ້ນຫົວອາຫານໃຫ້ເພິ່ນຫຼາຍ ຢ້ານເພິ່ນແບບເປັນໝູທີ່ມີນ້ຳມັນຫຼາຍຫັ້ນນະ. ເພາະວ່າໝູບ້ານນີ້ກະເກືອແບບທຳມະຊາດເອົາ ທຳມະດາ ກິນແບບຄືຄົນເລີຍ ຫຼືວ່າເສດອາຫານຊີ້ ກະຖອກໃສ່ໃຫ້ເພິ່ນ. ດຽວພໍດີຈັ່ງໃດເຂົ້າສຸກແລ້ວກະຊິເອົາໄປເກືອເພິ່ນ ເກືອໝູເກືອໝາ ແລ້ວກະເຮັດແນວກິນແລ້ວ ຫຼານ້ອຍກະຊິເຂົ້າພັກຜ່ອນແຕ່ເວັນກ່ອນມື້ນີ້. ຄືຊ່ວງຫຼັງໆຫັ້ນ ຫຼານ້ອຍນອນເດິກແຮງອີ່ຫຼີເດ ນອນເດິກລະຊ່ວງຕັ້ງແຕ່ກັບມາບ້ານນີ້ນະ ຊຸດໃໝ່ນີ້ຮູ້ສຶກວ່າຕົວເອງນອນໄວ ແລ້ວກໍແບບຝືນຕົວເອງບໍ່ໄດ້ນະ. ຄືແຕ່ກີ້ນີ້ຢາກນອນຢູ່ ແຕ່ຄັນມີແນວເບິ່ງໂທລະສັບອີ່ຫຍັງຊີ້ ກໍເບິ່ງຈົນຮອດ 11 12 ໂມງ 1 ໂມງ 2 ໂມງ ຢູ່ຮອດພຸ້ນແຫຼະ. ຮູ້ສຶກວ່າຊ່ວງນັ້ນກໍອົດໄດ້ ອົດເບິ່ງໂທລະສັບອີ່ຫຍັງຈົນຮອດເດິກໆໄດ້. ດຽວນີ້ເປັນອັນຫຼັບແບບແຕ່ເວັນເລີຍ ໂທລະສັບກໍຄາມື ຫຼັບແບບນັ້ນເລີຍ. ກໍດີຢ່າງໜຶ່ງ ຕົວເອງນອນໄວໄດ້. ຮູ້ສຶກມີແຕ່ຢາກນອນ 9 ໂມງແລ້ວແມ່ນຫາວນອນລະ. ຄືແຕ່ກີ້ ໂອ້ 11 ໂມງນີ້ຍັງບໍ່ໄດ້ຫາວນອນ ຢູ່ເດິກໆເລີຍ. ສົ້ມເຮັດຫຍັງ? ມານີ້ ມາສົ້ມ ມາ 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 ມາ. FC ເພິ່ນເຫັນວ່າແມວບ້ານຫຼານ້ອຍຫຼາຍ ໃຫ້ເພິ່ນແນະນຳຊື່ແດ່ ຊັ້ນວ່າແມວນ້ອຍແຕ່ລະໂຕມີຊື່ຫຍັງແດ່. ອັນນີ້ໄອ້ສົ້ມເດີ ຊັ້ນນະ. ເຂົາມາຈັບເຈົ້ານະ. ເພິ່ນມັກໃຫ້ອ້ອນເດ້ ຖ້າອ້ອນນີ້ນະ ມາເອີ້ນລະແມ່ນມາໂລດ. ອັນນີ້ແມວທີ່ຫຼານ້ອຍຮັກກ່ອນໝູ່ໃນທຸກໂຕນີ້ນະ. ຮັກເພິ່ນຍ້ອນເພິ່ນແບບຄຳຮູ້ນີ້ແຫຼະ. ໂຕທີ່ບໍ່ຄຳຮູ້ກໍໄປລັກກິນເປັດກິນໄກ່. ໄອ້ສົ້ມນີ້ເພິ່ນບໍ່ໄປເດ້ ເພິ່ນຈະຢູ່ແຕ່ໃນເຮືອນນີ້ແຫຼະ. ເວລາຫາກໍເຫັນ ປົກກະຕິແມວເຖິກເພິ່ນຈະມັກໄປຕິດສາວຢູ່ນອກນະ ໄອ້ສົ້ມບໍ່ໄປ. ໄອ້ສົ້ມບໍ່ໄປເລີຍ ຄຳຮູ້ ຢູ່ແຕ່ເຮືອນນອນຢ່າງດຽວ. ອັນນີ້ເບິ່ງແລ້ວ ເບິ່ງໄປເບິ່ງມາຄືເປັນແມວກະເທີຍນີ້ແຫຼະ. ອັນນີ້ຄືທ້າວສົ້ມ ເກີດມາໃໝ່ອີກແລ້ວ ຫວ່າງ 2 ມື້ກ່ອນນີ້ນະ ເກີດແລ້ວ ເພິ່ນເກີດຢູ່ເທິງຄອກງົວ ປະມານສາມໂຕ. ບ້ານຫຼານ້ອຍນີ້ ເບິ່ງເດີ ມີແມວຈັກໂຕເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 12 ໂຕ. ຫຼາຍແທ້ຫຼາຍວ່າແມວຫັ້ນນະ. ຈັ່ງໃດກໍເກີດມາອີກແຫຼະເນາະ. ມີສອງແມ່ເດ້ຕອນນີ້ພຸ້ນ ຄັນເວົ້ານຳນະພຸ້ນ. ໄປ ພໍລະ ໄອ້ສົ້ມ. ສ່ວນຫຼາຍໂຕອື່ນກໍບໍ່ໄດ້ຕັ້ງຊື່ດອກ ມີທ້າວສົ້ມນີ້ ແລ້ວກໍອີກໂຕໜຶ່ງຫັ້ນ ທ້າວຮິດເລີ ເປັນແມວ. ເບິ່ງເດີ ຊິຈັບມາໃຫ້ເບິ່ງ ຊິບໍ່ຮູ້ວ່າຊິຈັບໄດ້ບໍ່. ມາແລ້ວ ອັນທ້າວຮິດເລີໂຕນີ້ຫັ້ນ ໂຕນີ້ກໍເປັນຕາແພງຄືກັນເດ້ ແຕ່ວ່າເພິ່ນບໍ່ຄ່ອຍລຶ້ງປານໃດ ເບິ່ງໃສ່ຄໍເອົາໃຫ້ຕັ້ງແຕ່ດົນ ຈົນແຫຼ ເບິ່ງປົດອອກຊະ ໄປຊື້ໃສ່ໃໝ່ເນາະ ປ້າ ຈົນວ່າແຫຼພຸ້ນນະ ໃສ່ແທ້ໃສ່ວ່າ. ໄອ້ຮິດເລີນີ້ໜ້າເພິ່ນຈະເປັນແບບແມວໜ້າສັ້ນໆນະ ໂຫດໆເບາະ ນີ້ ເພິ່ນຫຶງ ເພິ່ນຫວງແມ່ເດ້ນີ້ ທ້າວສົມນະ ມັນອັນນັ້ນລະ ທ້າວຮິດເລີ ທ້າວນຳໂຊກກໍຈັກຊິເປັນແນວໃດ ດຽວນີ້ເພິ່ນອາດຈະໃຫຍ່ຂຶ້ນອີກແລ້ວແຫຼະ. ແມວ ແມວ ເບິ່ງໄອ້ສົມ ສົມຫຶງຫວງແມ່ວ່າ ບໍ່ເຫັນຊ້ຳຢູ່ໃນກ້ອງເດ້ ເພິ່ນພະຍາຍາມຊິມາເຟືອ ເພິ່ນວ່າ ເຫັນເຮົາອຸ້ມນ້ອງ. ໂຕນີ້ແມ່ນທ້າວຮິດເລີເດ້ນີ້ ເອື້ອຍຕູເພິ່ນຮັກ ບອກວ່າເອົາເມືອລ້ຽງໃຫ້ແມ່. ຮິດເລີ ຊື່ຮິດເລີ ອ້າຍເຂີຍເພິ່ນຕັ້ງຊື່ ທ້າວສົມນີ້ຫຼານນ້ອຍຕັ້ງ ນີ້ ຂີ້ດື້ໂພດໂຕນີ້ນະ. ເຫຼືອນັ້ນນະ ບໍ່ຄ່ອຍໄດ້ຈັບໄດ້ ກໍເລີຍບໍ່ໄດ້ຕັ້ງຊື່ ແບບວ່າບໍ່ລຶ້ງຄົນປານໃດ ແຕ່ວ່າເວລາເກືອເຂົ້າກໍມາກິນ. ປ້າ ແມງແຄງ ຫຼານນ້ອຍໄປເປີດຕູ້ເຢັນຫາກໍເຫັນ ພໍ່ເພິ່ນໄປຫາມາເມື່ອຄືນນີ້ ພໍດີເລີຍ ຊິມາເຮັດແຈ່ວ ຂົ້ວລະແຈ່ວກິນແລງ ແລ້ວກໍເຮັດໜຶ້ງໄຂ່ພ້ອມ. ມີຕັກແຕນ ມີອັນແມງແຄງປົນກັນ ແມງແຄງນີ້ກໍ ໂອ້ ໄດ້ຮອດບໍ່ 200 ໂຕນີ້. ຊ່ວງໜຶ່ງຫັ້ນໄປໄດ້ອັນໂຕອ່ອນມານະ ຫຼາຍໂຕແຮງ. ອັນນີ້ເພິ່ນຫາກັບຊິເລີ່ມອັນນັ້ນ ບໍ່ທັນໄດ້ແກ່ປານໃດ. ປີກນີ້ບໍ່ແກະກໍໄດ້ຕິນີ້. ເພິ່ນວ່າຊິຂົ້ວແລ້ວຕຳແຈ່ວແຊບໆ ໃບເຂົ້າ. ເບິ່ງແມວສອງໂຕນີ້ກະ ເຫັນວ່າອຸ້ມເມື່ອກີ້ນີ້ກະມາວົນ ເຂົາລ້າງມືສະອາດແລ້ວ ເຂົາຊິເຮັດແນວກິນ ເຂົາບໍ່ຢາກອຸ້ມເພິ່ນລະ. ເຫັນເຮົາອຸ້ມເມື່ອກີ້ນີ້ກະມາວົນ ຢາກໃຫ້ອຸ້ມອີກ. ວ້າຍ ຫອມຂະໜາດເລີຍ. ແພງເດ້ແມງແຄງນະ ເອັຟຊີ ໂຕໜຶ່ງມັນໂຕລະພັນສອງພັນພຸ້ນນະ. ທາງຝັ່ງໄທເພິ່ນຂາຍຮ້ອຍລະເທົ່າໃດເນາະ ເອັຟຊີ. ນີ້ ໂຕນີ້ຫັ້ນໂລໜຶ່ງປະມານ 800,000 ໂຕທີ່ແບບເພິ່ນມີກາບ. ຄັນຈະເປັນໂຕອ່ອນນ້ອຍໆແບບນີ້ຫັ້ນ ໂລລະລ້ານ ບ້ານລະນ້ອຍນະ ເອັຟຊີ. ປ້າ ໂລລະລ້ານກີບກະພັນປາຍ ພັນປາຍບາດ ເກືອບຮອດ 2000 ພຸ້ນແຫຼະ. ແພງຂະໜາດເລີຍ. ພໍ່ເພິ່ນໄປຫາກະພໍໄດ້ກິນນະ ບໍ່ໄດ້ຂາຍ. ພໍດີຊິຂົ້ວສູ່ພໍ່ກິນມື້ແລງ. ພໍ່ເພິ່ນຈະມັກຫຍ້ຳເປັນໂຕເລີຍ ຂົ້ວໃຫ້ແບບນົວໆ ແລ້ວກະຫຍ້ຳກິນ. ເພິ່ນບໍ່ຄ່ອຍມັກແຈ່ວປານໃດ. ຫຼານນ້ອຍຊິແບ່ງແຈ່ວເຄິ່ງໜຶ່ງ. ໄປເປີດຕູ້ເຢັນຄ່ອຍເຫັນ ເພາະວ່າເມື່ອຄືນນີ້ພໍ່ຮອດວ່າຊິໄປຫາແມງແຄງເດ້ ແລ້ວກໍຊິໄປຫາຕັກແຕນມາໃຫ້ແລ່ນ ເພິ່ນວ່າ. ນີ້ ມາເປີດຕູ້ເຢັນລະເຫັນ ປ້າ.